ຮູບຂອງແຄມເປນທຳອິດ Upside Down ມາເບິ່ງວ່າແຕ່ລະຄົນເຮັດໄດ້ດີສ່ຳໃດ. ເລີ່ມຈາກຄູ່ທຳອິດເລີຍ. ຕຸ້ຍກັບໄໝ ໄໝແມ່ນບໍ່? ຮູ້ສຶກຈັ່ງໃດ? ຄວາມຈິງຕົວນີ້ດີທີ່ໄຄ ເປັນຮູບທີ່ໄຄ ບໍ່ແມ່ນຮູບທີ່ດີທີ່ສຸດ ເພາະວ່າເຄື່ອງມື ອັນນີ້ແມ່ນຈາກເລື່ອງແມ່ນຍາດເອົາໂທລະສັບນຳກັນແມ່ນບໍ່? ແຕ່ວ່າຜູ້ຊາຍເບິ່ງບໍ່ຄືຍາດກັນ ນິ້ວມືກໍງໍໄວ້ຢູ່ ສຳລັບຄົນຊິຍາດມັນບໍ່ໄດ້ແມ່ນໃນລັກສະນະນັ້ນ ຄົນຊິຢື້ເອົາ ມືນີ້ກໍງໍໄວ້ ແລະສ່ວນຜູ້ຍິງ ເບິດເຊັດຮູບນີ້ ນ້ອງຄ່ອນຂ້າງວ່າບໍ່ໄດ້ເລີຍ ສີໜ້າບໍ່ໄດ້ເລີຍ ບໍ່ວ່າຈະເປັນໂພສນີ້ກັບໂພສທີ່ວ່າລົງ ແມ່ນບໍ່ໄດ້ເລີຍ ສີໜ້າສາຍຕາບໍ່ໄດ້ ແຂງ ແລະບໍ່ມີການສື່ອາລົມ ບໍ່ມີການລິ້ງກັນລະຫວ່າງຄູ່ເລີຍ. ແຂງ ສັງເກດຈາກແຂນ ມື ສີໜ້າ ຄວາມຕັ້ງໃຈພະຍາຍາມ ຈົນລືມຄອນເຊັບ ລືມອາລົມຂອງຕົວເອງເນາະ. ສັງເກດເບິ່ງເລີຍ ແຕ່ຜູ້ຊາຍນີ້ສີໜ້າຍັງອອກໄດ້ ອອກທາງສີໜ້າ ແຕ່ຜູ້ຍິງນີ້ຍິ້ມບໍ່ອອກ ພະຍາຍາມເຊື່ອມໂທລະສັບ ກຳລັງຊິເຊື່ອມໂທລະສັບ ຫຼືຍື່ນໂທລະສັບອອກໄປ ແຕ່ວ່າໜ້າແບບ ມັນບໍ່ໄດ້ໃຫ້ກັນເລີຍ ບໍ່ສົ່ງກັນເລີຍ ການສົ່ງອາລົມບໍ່ອອກ ບໍ່ມີ. ໂອເຄ ຄູ່ຕໍ່ໄປ. ໄປເດີແມ່. ທີ່ຈິງສຳລັບໂມນາກໍຍາກຄືກັນ ໃບນີ້ເປັນໃບດຽວທີ່ນ້ອງເຮັດໜ້າ ໃບດຽວເລີຍ ແລ້ວໃບອື່ນນັ້ນມັນກໍກາຍ ຖາມວ່າອ້າຍມັກແລ້ວບໍ່? ອ້າຍຍັງບໍ່ມັກປານໃດ ເພາະວ່າອ້າຍຮູ້ສຶກວ່າມັນບໍ່ລິ້ງກັນ ຄືນ້ອງຍື່ນໂທລະສັບ ແຕ່ວ່າໜ້າບໍ່ໄດ້ເບິ່ງ ຕາບໍ່ໄດ້ເບິ່ງ ມັນກົ້ມຢູ່ຈັ່ງຊີ້. ຖ້າໃບທີ່ນ້ອງເງີຍຂຶ້ນເບິ່ງ ຄັນວ່າສາຍຕານ້ອງຄັນບໍ່ໄດ້ ມັນກໍບໍ່ໃຫ້ ເຫັນແຕ່ຄາງຈັ່ງຊີ້ນະ. ແລ້ວໃບນີ້ມັນກໍເລີຍເປັນໃບທີ່ດີກ່ອນຊື່ໆ. ຄືຕີໂຈດ ເວລາເຮັດຫຍັງ ພວກເຈົ້າຄືບໍ່ຮອບຄອບ ເວລາແມ່ຢູ່ ເຈົ້າຄືແບບ ຜູ້ນີ້ລາວຊິມາແຕ່ເພດານ ແລ້ວເຂົາຊິຢູ່ລຸ່ມຍື່ນໄປ ແລ້ວພວກນ້ອງລືມວ່າ ເວລາຍື່ນເຂົາຊິຍື່ນທ່າໃດ ແລ້ວອີກມືໜຶ່ງເຂົາຊິເກັບຈັ່ງໃດ ບາງທີມືແຂງຢູ່ ແມ່ນບໍ່ລະ? ພວກເຈົ້າຖ່າຍທ່ານອນ ແນ່ນອນວ່າມັນຕ້ອງມີສ່ວນເກັງໃຫ້ຢູ່ແລ້ວ ພວກເຈົ້າບໍ່ຄິດໃຫ້ຮອບຄອບ ຂາຂ້ອຍຊິວາງຢູ່ໃດ ມັນຈັ່ງຊິຄືສົມຈິງ ມືຂ້ອຍຊິເຮັດຈັ່ງໃດ ມັນຈັ່ງຊິຄືສົມຈິງ ໂຕນີ້ແຫຼະ ພວກເຈົ້າຄິດແຕ່ວ່າ ຂ້ອຍຊິນອນແລ້ວຂ້ອຍສົ່ງໃຫ້ເຈົ້າເນາະ ພໍ ຄັນເອົາມືແທ້ມາ ເອົາມືແທ້ເປັນຕົວລອງ ເຊິ່ງມັນເປັນຜູ້ທີ່ຜິດ. ຕໍ່ໄປ. ຄູ່ນີ້ຫາ best shot ຍາກ ໝົດເຊັດຕະຫຼອດທີ່ຖ່າຍມາແມ່ນ ມືກ້ຽວ ມືກ້ຽວບໍ່ໄດ້ ໂພສເຈີກໍບໍ່ໄດ້ ມັນເປັນຈັ່ງໃດ? ເລີຍເຂົ້າໃຈ ໃຫ້ງົງວ່າມັນມີຮູບຕອນຕົ້ນໆ ແມ່ນມືໝູຈະມາຮອງເອົາ ເອົາໄວ້ ເອົາຄໍ ເອົາຫົວຂອງແມ່ໄວ້ ເຊິ່ງຖ້າພວກເຈົ້ານອນແລະເຮັດທ່າຈັ່ງຊີ້ແທ້ໆ ພວກເຈົ້າຄິດຊະບໍ່ ທ່າແບບນີ້ແມ່ນບໍ່? ມັນຕ້ອງອີງຕາມຊີວິດຈິງ ເຮົາບໍ່ເຮັດຢູ່ແລ້ວຫັ້ນນະ ເຊິ່ງມັນເປັນເລື່ອງທີ່ຜິດທຳມະຊາດ ແຕ່ວ່າອ້າຍບໍ່ເຂົ້າໃຈວ່າເປັນຫຍັງພວກເຈົ້າຄືເຮັດ. ບໍ່ ເອົາອາລົມຊີວິດຈິງມາເຂົ້າໃນພາບກ່ອນ. ອໍ ເປັນຫ່ວງກັນບໍ່? ແມ່ນ ໄດ້ເຂົ້າໃຈວ່າພວກໂຕຫັ້ນນະຢາກສຳຜັດ ໃຊ້ໂອກາດທີ່ເປັນໂຕ connection ສື່ສານ ແຕ່ຄຳວ່າ connecting ຂອງເຮົາແມ່ນຢູ່ໃນໂທລະສັບ ມັນບໍ່ແມ່ນມື. ຊິມາຈິ້ນມາເຈິ້ນກັນບໍ່ມີເດີ. ອັນນີ້ການເຮັດວຽກ. ແລ້ວໝູເດີແມ່ນຍັງບໍ່ເຂົ້າໃຈໂຈດນີ້ເລີຍ ບໍ່ຮູ້ວ່າອັນໃດພື້ນອັນໃດຝາ ເພາະວ່າມືແທ້ ອ້າຍສັງເກດໄດ້ວ່າອ້າຍປອງ ເອື້ອຍຊອດ ເອື້ອຍນ້ອຍ ມາກຸມແປງໃຫ້ໂຕນັ້ນທຸກຊັອດທີ່ຖ່າຍ ທຸກໆເທື່ອ ທຸກໆເທື່ອ ລະຄູ່ໂຕຈະເປັນຜູ້ທີ່ໃຊ້ເວລາດົນທີ່ສຸດ ດົນຫຼາຍ ໂຕບໍ່ຮູ້ຊະວ່າໂຕນອນຢູ່ນີ້ ແລະຢູ່ນີ້ ອັນນີ້ຕ້ອງເປັນພື້ນ ບ່າໂຕ ໂຕຂອງໂຕນະ ຕ້ອງອີງໃສ ຕ້ອງອີງພື້ນນີ້ແມ່ນບໍ່? ແຕ່ໂຕຕອນໂຕນອນແທ້ນະ ໂຕໄປອີງຢູ່ບ່ອນນີ້ ເຊິ່ງມັນເປັນຝາແລ້ວ ໂຕຍັງບໍ່ຮູ້ຈັກປີ້ນຊະວ່າອັນໃດເປັນພື້ນ ອັນໃດເປັນຝາໃນຮູບ ແລະ ກຳມະການຕ້ອງໄດ້ໄປແປງໃຫ້ທຸກເທື່ອເລີຍ. ນັ້ນກໍໝາຍຄວາມວ່າເຈົ້າມີການຈິນຕະນາການທີ່ແນ່ຊັດ. ພາຍໃນ 6 ມື້ທີ່ວ່າໃຫ້ເວລາໄປ ການຈິນຕະນາການ ຫຼືວ່າການຕີໂຈດຂອງເຈົ້າມັນຜິດເນາະ. ບໍ່ເອົາເລື່ອງຄວາມສຸກທີ່ວ່າໄດ້ໜຸ່ມໆຕາ ກໍມີຄວາມສຸກຢູ່ຫັ້ນລະ ລືມຄິດ. ຕໍ່ໄປ ຕໍ່ໄປ. ຜູ້ນີ້ຄ່ອນຂ້າງເຮັດໄດ້ດີ ທັງສີໜ້າສາຍຕາ ຄ່ອນຂ້າງເຮັດໄດ້ດີ. ມັນຂາດຢູ່ບ່ອນໜ້ອຍໜຶ່ງ ມືຂອງເບັນ ຖ້າແບອອກມາເລີຍຈະດີກວ່າ. ເວລາກອດແອໃຫ້ມັນໄດ້ມີຄວາມຮູ້ສຶກຄືວ່າເຕັມໃຈ. ອັນນີ້ມັນຮູ້ສຶກເຄິ່ງໆ ເຄິ່ງໆ ກອດຫຼືບໍ່ກອດ ຫຼືຊິຖອດອອກ ຫຼືຈັ່ງໃດກໍບໍ່ຮູ້ ມັນບໍ່ເຄິ່ງໆ ເປັນແບບນັ້ນ. ແຕ່ອົງປະກອບໂດຍລວມກັນ ສາຍຕາດີ ມັນລິງກັນດີ ໄດ້ດີ. ມີຄວາມອົບອຸ່ນ ມີຄວາມສຸກຢູ່ໃນນີ້ ດີ ໂດຍລວມດີ. ຕໍ່ໄປ ຕໍ່ໄປ. ຄູ່ນີ້ກະອີກຄູ່ໜຶ່ງທີ່ວ່າໄດ້ຊັອດອອກມານີ້ ແມ່ນຊັອດທີ່ດີເນາະ ແຕ່ວ່າຕະຫຼອດຊັອດທີ່ຖ່າຍມາ ແມ່ນຍັງບໍ່ຮູ້ໂພສເລີຍດ້ວຍຕົນເອງ. ຕ້ອງໄດ້ໄປແປງໃຫ້ ຕ້ອງໄດ້ແນະນຳໃຫ້ ແລ້ວຈັ່ງເຮັດອອກມາໄດ້ຕົວນີ້. ອ້າຍຈື່ວ່າຂາອ້າຍຕົວນີ້ ອ້າຍເປັນຜູ້ບອກ. ແລ້ວສຳລັບແມ່ຍິງ ປົກກະຕິຂາຕອນນີ້ງາມແລ້ວ ແຕ່ມີຫຼັງໆທີ່ຖ່າຍໄປ ຂາຈະເລີ່ມຢຽດຊື່ ຈະເປັນຂາແຂງໆ ມັນຈະບໍ່ມີການໂພສຫຍັງເລີຍ. ແບບລືມຈິນຕະນາການວ່າຄັນເຮົາຂາແບບນີ້ ແລ້ວມຸມກ້ອງມັນຢູ່ຫັ້ນ ມັນຈະອອກມາງາມບໍ່ ມັນຊິເປັນເງົາດ່າງຂາບົດບໍ່ ເພາະຖ່າຍຮູບນອນເດ້ ທຸກຢ່າງມັນອອກມາຈາກຈິນຕະນາການເບິດ ແລ້ວພວກເຈົ້າເຮັດບໍ່ເວີກບໍ່ດີເລີຍ. ຍັງໃຫ້ພວກເຮົາມາບອກ ຄືເປັນການໂພສທີ່ຕະຫຼອດຊັອດ 20 ຊັອດ ມັນແມ່ນບັງເອີນທີ່ວ່າໄດ້ຕົວນີ້ເປັນໃບດຽວທີ່ດີຊີ້ນະ. ມັນບໍ່ແມ່ນຄົນທີ່ເລືອກຍາກ ມັນບໍ່ແມ່ນຄົນທີ່ໄດ້ຫຼາຍໆຊັອດມາແລ້ວເລືອກຍາກ. ຄົນຕໍ່ໄປ. ມັນກໍເລືອກຍາກໄດ໋ ກະເປົານະ ເພາະວ່າໃບອື່ນມັນຊິພໍໝົດເບິດເລີຍ ພໍໝົດເລີຍ ມັນກໍແບບກຳລັງຊິໄດ້ແບບຂາຊີ້ນະ ບໍ່ໄດ້. ເຫັນຢູ່ບໍ່? ອ້າຍເຖິງບອກວ່າ ມື້ໜຶ່ງເຈົ້າດຶງຕັ້ງໄວ້ ເພື່ອດຶງເອົາແຮງເຈົ້າມາໄວ້ ແຕ່ເຈົ້າກໍຍັງລືມຕົວນັ້ນນະ. ເຈົ້າມາເຫັນພາບຕົວນີ້ ເຈົ້າຈະຮູ້ວ່າມັນຄວນຈະນັ່ງຈັ່ງໃດແລ້ວ. ຄຳຕອບມື້ນີ້ເຈົ້າຈະຮູ້ແລ້ວ ຕອນເຈົ້າເຮັດແທ້ໆ ເຈົ້າບໍ່ຄິດພາບອອກວ່າມັນຊິເປັນຈັ່ງໃດຕົວຈິງ. ແຕ່ວ່າຄູ່ນີ້ຫຼາຍໄປໄດ້ດີຫຼາຍ ຮູ້ສຶກວ່າລາວດີຊິໄດ້ ທີ່ເຮົາເລືອກມານີ້ແມ່ນເລືອກເອົາຕອນທີ່ປາເປົ້າບໍ່ຕາຍ. ຄືຕ້ອງໄດ້ ຕົວນີ້ເຮັດໄດ້ຫຼາຍ ຕົວນີ້ເຮັດໄດ້ຫຼາຍ. ມືບໍ່ງາມບ່ອນໜຶ່ງ ມືບ່ອນນີ້ ນີ້ເຫັນບໍ່? ເພາະມັນຈະບໍ່ງາມ ດຶງໄປຊິ ເກາະໄປຊິ ມັນບໍ່ງາມບ່ອນນີ້. ແຕ່ໃນຂະນະດຽວກັນ ເບິ່ງຕົວນີ້ກໍສົດໃສຢູ່. ໃຊ່ ຕົວນີ້ໄດ້ ແຕ່ເສຍມັນເປັນຂາເດີ ຂາບໍ່ງາມ ຂາບໍ່ງາມ ກົ້ນເກືອບບໍ່ຕິດທາງແລ້ວ. ໂອເຄ ຕໍ່ໄປ ຕໍ່ໄປ. ຮູບໃບນີ້ລູລີເຮັດຄ່ອນຂ້າງໄດ້ດີ ແຕ່ວ່າຕີນບໍ່ຕິດກັບພື້ນ ລອຍ ຕົວນີ້ລອຍ ແລະ ສຳລັບເຈນ ຖືວ່າຍັງບໍ່ໄດ້ດີ ເພາະວ່າທ່າໂພສ ທັງໆທີ່ເອື້ອຍຕອດແປງໃຫ້ ຈັດໃຫ້ ແຕ່ວ່າກໍຍັງແຂງ ແຂງເລີຍ ແຂງເປັນຫຸ່ນ ເປັນຕຸກກະຕາໄປເລີຍ. ທັງໆທີ່ບອກວ່າມືຄວນເຮັດໃຫ້ພິ້ວໆ ບອກໄປເບິດແລ້ວ ແຕ່ວ່າເຈນກໍເຮັດອອກມາໄດ້ຈັ່ງຊີ້. ມືພ້ອມ ຕີນພ້ອມ ຕົວນີ້ຖ້າຄົນທີ່ລ່ອງລອຍ ປາຍຕີນອອກໄປອີກໜ້ອຍໜຶ່ງ. ໄປຕີຕື່ມໜ້ອຍໜຶ່ງ ຊິເບິ່ງດີຂຶ້ນ ຊິງາມກວ່າເນາະ. ອັນນີ້ລັອກແຂງໄວ້ເລີຍ ຈັດໃຫ້ຮອດວ່ານິ້ວມື ແຕ່ກໍຍັງເປັນຈັ່ງຊີ້ ນິ້ວມືແຂງເລີຍ ບໍ່ມີການຣີແລັກ. ແລ້ວຖ່າຍແຕ່ລະຊັອດ ຖ້າວ່າເຮົາຢາກໃຫ້ພາບມັນ ໂພສຂອງເຮົາມັນພິ້ວຂຶ້ນ ຄວນເຄື່ອນໄຫວໜ້ອຍໜຶ່ງ ເພື່ອໃຫ້ມັນມີຄວາມປ່ຽນແປງ ແລ້ວມັນຈະຄ່ອຍພິ້ວຂຶ້ນ. ແຕ່ວ່າແຕ່ລະຊັອດ ປຶບ ນ້ອງກໍຍັງຈັ່ງຊີ້ຢູ່ ຊັອດ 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 ນ້ອງກໍຍັງແຂງຢູ່ຈັ່ງຊີ້ຄືເກົ່າເລີຍ. ນ້ອງຍັງບໍ່ມີທັກສະໃນການວ່າຄ່ອຍໆປ່ຽນ ປ່ຽນ ປ່ຽນແຕ່ຄົນລະໜ້ອຍ. ອັນນີ້ຕ້ອງໄດ້ເສີມທັກສະນີ້ໃສ່ເວລາຖ່າຍຮູບ. ໂອເຄ ຕໍ່ໄປ. ນີ້ມັນເປັນການໂພສທີ່ຍັງບໍ່ມີອາລົມສື່ ມັນແຂງໆ ຄືມັນອາລົມ ໃຊ່ ມັນຍັງຕົວະເຮົາບໍ່ໄດ້ວ່າຢືນ ມັນຍັງຄືນອນຢູ່. ລະຕົວນີ້ ສີໜ້າຂອງນ້ອຍມັນເບິ່ງແບບມັນຄືຄົນຕາເຫຼືອກຊື່ໆ ແບບແນມເບິ່ງຊື່ໆ ແຕ່ບໍ່ໄດ້ມີອາລົມອີ່ຫຍັງໃນການສົ່ງ. ອັນນີ້ຖ້າອ້າຍເບິ່ງ ອ້າຍຕີພາບ ອ້າຍຄິດວ່າໜ້າຈະເປັນໃນລັກສະນະທີ່ ຄືເຂົາເອີ້ນວ່າ ປື້ມ ຫຼື ດີໃຈທີ່ໄດ້ຮັບບໍ ຖ້າສົມມຸດຄົນນັ້ນສົ່ງໃຫ້ ຫຼືວ່າຖ້າເຮົາສົ່ງໄປ ເຮົາຕ້ອງຮູ້ສຶກວ່າໃນລັກສະນະ ເຕັມໃຈໃຫ້ ເຕັມໃຈໃຫ້ ຫຼື ໂຫຍຫາສົ່ງໄປເນາະ ແຕ່ສີໜ້າມັນບໍ່ໄດ້ອອກໃນລັກສະນະທີ່ຈະເຕັມຊັ້ນເລີຍ ມັນປັ້ນແລ້ວກໍແຂງແບບຫຸ່ນ ແລະ ອາລົມບໍ່ມີ ລ່ອງລອຍຫາຍໄປເລີຍ. ສ່ວນອາລົມໜ້າຈະຮູ້ມື ຊູມອອກ ຊູມອອກ ອາລົມ ມືໜ້າຈະຮູ້ຈັກໂພສໄປທາງຫຼັງຫຼາຍກ່ອນ ຈະດີກວ່າ ຊູມອອກເນາະ ດີກວ່າ ເປັນການຢື້ ເວລາເຮົາຢື້ ເຮົາຢື້ເອົາອີ່ຫຍັງ ມັນໜ້າຈະເປັນຈັ່ງຊີ້ ມັນໜ້າຈະບໍ່ແມ່ນຈັ່ງຊີ້ເນາະ. ຕໍ່ໄປ. ຕົວນີ້ຄອນເນັກກັນ ຄອນເນັກກັນຄ່ອນຂ້າງດີ ທີ່ສີໜ້າຂອງເຈົ້າຕີໂຈດໄດ້ໃກ້ຄຽງທີ່ສຸດ. ຕົວະລາຍໄດ້ແນ່ນອນ ຄື ການສົ່ງ ການສົ່ງໃຫ້ກັນໄດ້ດີ ມັນລິງກັນໄດ້ດີ ສົ່ງໃຫ້ກັນໄດ້ດີ. ຕໍ່ໄປ. ອັນນີ້ກໍເປັນອີກຮູບໜຶ່ງທີ່ດີຄືກັນ ດີຫຼາຍຄືກັນ ເພາະວ່າຕົວນີ້ອ້າຍເບິ່ງແລ້ວມັນຄືຮູບແຕ້ມ ມັນຄືຮູບທີ່ແຕ້ມເປັນຈິດຕະກຳໄປເລີຍ. ຜົມ ເບິ່ງຜົມປິວ ຜ້າປິວ ກະໂປງປິວ ລະມັນຄ້າຍໆຄືໜັງຮັກໂຣແມນຕິກຫັ້ນນະ ຂອງສອງຄົນທີ່ສົ່ງອາລົມໃຫ້ກັນໄດ້ຫັ້ນນະ ຄືຈັບໂທລະສັບແລ້ວແບບມັນສອງຄົນຊູມໜ້າເຂົ້າໄປ ມັນມີຄວາມໂຫຍຫາຕໍ່ກັນ ແຫ່ງພິດສະຫວາດ ສາຍຕາຜູ້ຊາຍ ສາຍຕາຜູ້ຍິງ ມັນມີຄວາມໂຫຍຫາໃສ່ກັນ ເຖິງກັນແລະກັນ ມັນມີຄວາມໂຣແມນຕິກໃນຮູບ ມັນມີຊີວິດ ມັນຄືພວກເຈົ້າຮັກກັນແທ້ນະ. ແຕ່ພວກເຈົ້າຍັງຢູ່ໃນສະພາບທີ່ເປັນນາງແບບ ແລະ ນາຍແບບຢູ່ ພວກເຈົ້າຍັງໂພສຢູ່ ແຕ່ວ່າອາລົມອອກມາໝົດເລີຍ ມັນບໍ່ແມ່ນພາບທີ່ແບບເຮັດແບບດິບໆ ຈິງຈັງແບບດິບໆ ຊື່ໆ ອັນນີ້ມັນມີຄວາມເປັນນາຍແບບ ນາງແບບ ເປັນຈິດຕະກຳ ເປັນພາບແຕ້ມຂຶ້ນມາເລີຍ ມີຊີວິດ ງາມ ຄືການໂຊໂປຣດັກອອກມາໄດ້ອີກ. ມັນຄ້າຍໆຄືວ່າຕອນທີ່ເຈົ້າຢືນຢູ່ແລ້ວລົມມັນພັດ ລົມມັນພັດແລ້ວເຈົ້າໂດດເຂົ້າຫາກັນ ມັນເປັນອາລົມແບບນັ້ນນະ ມັນເປັນອີ່ຫຍັງທີ່ເປັນທຳມະຊາດໄປເລີຍ. ຫຼືອາລົມແບບໂຣມິໂອ ຈູລຽດ ຫຍັງປະມານນີ້ນະ ຕີນກັບຜິວໄຫວງາມ ຜູ້ຍິງກໍເຫັນສັດສ່ວນ ຜິວໄຫວງາມ ຄືຍ່າງເຂົ້າຫາກັນ. ເປັນອີກໜຶ່ງທີ່ຜູ້ໜຶ່ງກໍຄືວ່າຕີໂຈດທີ່ດີ ແມ່ນ ໄປ ເນາະ ຕໍ່ໄປ ໝົດແລ້ວເນາະ ໂອເຄ ໝົດແລ້ວເນາະ ຈາກ 10 ຮູບເນາະ ທີ່ວ່າ ທຸກຄົນໄດ້ລົງມືຖ່າຍ. ມີບາງຄູ່ທີ່ເຮັດໄດ້ດີເກີນຄາດ ກໍຄືຕອນຖ່າຍເຮົາບໍ່ຄິດວ່າຊິເຮັດໄດ້ດີຂະໜາດນີ້ ກໍພິສູດອອກມາໃຫ້ເຫັນໃນຮູບ. ແຕ່ບາງຄູ່ທີ່ວາງຟອມມາດີ ແຕ່ວ່າຕອນຖ່າຍອອກມາແລ້ວຜັດແປກ. ສິ່ງທີ່ສຳຄັນກໍຄືການສົ່ງອາລົມ ແລ້ວຍັງບໍ່ລືມສິນຄ້າທີ່ຕ້ອງການພຣີເຊັນ. ມີຄູ່ໜຶ່ງທີ່ເຮັດອອກມາຕ່າງມຸມຂອງເລນກັບນູນູເນາະ ທີ່ວ່າເອົາໂຕະຕັ້ງມາ ໂຕນັ້ນກໍເປັນໄອເດຍທີ່ດີ ແຕ່ພາບບໍ່ໄດ້. ແຕ່ພາບບໍ່ໄດ້ ແລະ Best Photo ຂອງແຄມເປນ Upside Down ແມ່ນຄູ່ຂອງລູ. Best Photo ເນຍ ສຳລັບແຄມເປນອາທິດນີ້ ຈະໄດ້ຮັບລາງວັນຈາກບໍລິສັດ LT Show ທາງການເລີຍເນາະ ແລະ ຂໍເຊີນທ່ານ ມິສເຕີ ທັນ ເປັນຜູ້ມອບໂທລະສັບ LT. ມີຄວາມເປັນໂມເດວໃນໂຕ ເຫັນວ່າເນາະ ຕ້ອງເອົາ ໂດຍ ມອບລາງວັນ ມອບໃຫ້ເນາະ. ຄວາມຍິນດີກັບນ້ອງໆ. ສຳລັບແຄມເປນນີ້ກໍຈົບໄປພຽງເທົ່ານີ້ ລະຫວັງວ່າທຸກຄົນຈະພັດທະນາຂຶ້ນ, ຫວັງວ່າຈະເຂົ້າໃຈໃນຈຸດທີ່ເຮົາຕ້ອງການບອກວ່າການໂພສ ແລະ ການສົ່ງອາລົມມັນຄວນໄປນຳກັນ ແລະ ຢ່າລືມຢ່າຖິ້ມຄວາມເປັນນາຍແບບນາງແບບຂອງຕົວເອງນຳ. ຢາກໃຫ້ເຂົ້າໃຈໃນຈຸດນີ້ເນາະ ແລະ ຕໍ່ໄປໃນແຄມເປນຕໍ່ໄປ ຫວັງວ່າຈະເຮັດໃຫ້ໄດ້ດີຂຶ້ນກວ່າເກົ່າ. ໂອເຄ ຂໍຂອບໃຈ. ຢາກໄດ້ເດ້.